ເຈົ້າ ທ່ານຜູ້ຊົມ ນີ້ຖືວ່າເປັນຂ່າວດ່ວນທີ່ສຸດເລີຍກໍວ່າໄດ້ ເນື່ອງຈາກວ່າຄຳສັ່ງຂອງນາຍົກລັດຖະມົນຕີນີ້ ເພິ່ນໄດ້ໃຫ້ບັນດາກະຊວງ, ອົງການທຽບເທົ່າ, ພະນັກງານທົ່ວໄປ ແມ່ນໃຫ້ສັບປ່ຽນກັນປະຈຳການຕາມເງື່ອນໄຂຂອງກົມກອງ ເພື່ອຫຼຸດຜ່ອນພາລະການນຳໃຊ້ນ້ຳມັນ. ເຈົ້າ ນີ້ຖືວ່າເປັນສັນຍານບົ່ງບອກແລ້ວວ່າ ນ້ຳມັນນີ້ຍັງຄົງຈະສືບຕໍ່ພົບຄວາມຫຍຸ້ງຍາກພໍສົມຄວນ ສຳລັບຜູ້ທີ່ໃຊ້ຍວດຍານພາຫະນະ ເນື່ອງຈາກວ່າສົງຄາມຢູ່ທີ່ຕາເວັນອອກກາງ, ສົງຄາມຣັດເຊຍຢູເຄຣນເອງແດ່ ແລະ ບໍ່ແລ້ວຍັງບໍ່ພໍອີກ ກໍຍັງມາມີສົງຄາມຢູ່ທີ່ຕາເວັນອອກກາງ ລະຫວ່າງອິດສະຣາແອລ, ອາເມລິກາ ປະທະກັບທາງອີຣານ. ມາຮອດຕອນນີ້ກໍຖືວ່າໄດ້ປິດຊ່ອງແຄບຮອร์ມຸສໄປເປັນທີ່ຮຽບຮ້ອຍແລ້ວ. ເຖິງແມ່ນວ່າອາເມລິກາຂູ່ທີ່ຈະໄປສົ່ງກຳລັງທະຫານເຂົ້າໄປຍຶດຫຍັງຕ່າງໆກໍແລ້ວແຕ່, ແຕ່ທາງອີຣານນີ້ຖືວ່າຍັງຄົງປະກາດຢ່າງແຂງຂັນເລີຍວ່າພ້ອມສະເໝີປະມານນັ້ນ. ກໍສົ່ງຜົນເຮັດໃຫ້ກ່ຽວກັບນ້ຳມັນ, ລາຄານ້ຳມັນຍິ່ງສູງຂຶ້ນແພງຂຶ້ນ, ບວກກັນກັບນ້ຳມັນອາດຈະຂາດແຄນໃນບາງຊ່ວງກໍເປັນໄປໄດ້. ເຖິງແມ່ນວ່າທາງໜ່ວຍງານທີ່ກ່ຽວຂ້ອງລາວເຮົາເພິ່ນຢືນຢັນວ່າຈະຕ້ອງໃຫ້ມີນ້ຳມັນໄດ້ຊົມໃຊ້, ແຕ່ວ່າເຮັດແນວໃດເພື່ອຈະໃຫ້ມັນຍືນຍົງແດ່ໃນຊ່ວງທີ່ມັນຫຍຸ້ງຍາກນີ້. ສະນັ້ນ ລັດຖະບານເອງກໍບໍ່ໄດ້ນິ່ງດູດາຍເນາະ, ເພິ່ນເອງກໍຖືວ່າໄດ້ມີການປະຊຸມປຶກສາຫາລືກັນຢ່າງເປັນຂະບວນ. ສະນັ້ນ ເຮົາມາເບິ່ງຄຳສັ່ງລ່າສຸດຂອງທ່ານນາຍົກລັດຖະມົນຕີ ທ່ານ ສອນໄຊ ສີພັນດອນ ນີ້ ເພິ່ນໄດ້ມີຄຳສັ່ງໃຫ້ບັນດາກະຊວງ, ອົງການທຽບເທົ່າ, ພະນັກງານທົ່ວໄປ ໃຫ້ມີການສັບປ່ຽນກັນໄປປະຈຳການເຮັດວຽກເຮັດງານຕາມເງື່ອນໄຂຂອງກົມກອງ ເພື່ອວ່າຫຼຸດຜ່ອນພາລະການນຳໃຊ້ນ້ຳມັນນັ້ນເອງ. ເຈົ້າ ທ່ານຜູ້ຊົມ ມາເບິ່ງລາຍລະອຽດນຳກັນເລີຍ. ຄຳສັ່ງວ່າດ້ວຍການເພີ່ມທະວີການແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟ. ນາຍົກລັດຖະມົນຕີອອກຄຳສັ່ງ ໜຶ່ງ ໃຫ້ບັນດາກະຊວງ, ອົງການທຽບເທົ່າ ເພີ່ມທະວີຄວາມເປັນເຈົ້າການໃນການຈັດຕັ້ງປະຕິບັດບັນດາມາດຕະການສຸກເສີນ ແລະ ສະເພາະໜ້າຂອງລັດຖະບານທີ່ວາງອອກ, ໃຫ້ດຳເນີນມາດຕະການປະຢັດ, ຫຼຸດຜ່ອນການຈັດກອງປະຊຸມທີ່ໄດ້ເດີນທາງໄປທ້ອງຖິ່ນ, ຫັນມາປະຊຸມແບບທາງໄກຫຼາຍຂຶ້ນ, ໃຫ້ສັບປ່ຽນໝູນວຽນກັນມາປະຈຳການສຳລັບພະນັກງານທົ່ວໄປຕາມເງື່ອນໄຂຂອງກົມກອງ ເພື່ອຫຼຸດຜ່ອນພາລະການນຳໃຊ້ນ້ຳມັນຂອງພະນັກງານລັດຖະກອນ, ໂດຍກຳນົດໜ້າວຽກ ແລະ ຕົວຊີ້ວັດຜົນສຳເລັດຂອງການເຮັດວຽກທາງໄກ, ພ້ອມທັງຕິດຕາມກວດກາຢ່າງເປັນປົກກະຕິ. ສອງ ໃຫ້ກະຊວງອຸດສາຫະກຳ ແລະ ການຄ້າເປັນເຈົ້າການສົມທົບກັບຂະແໜງການທີ່ກ່ຽວຂ້ອງຂັ້ນສູນກາງ, ຄະນະກຳມະການປົກຄອງທ້ອງຖິ່ນ ແລະ ພາກສ່ວນຕ່າງໆ ຈັດຕັ້ງປະຕິບັດ ດັ່ງນີ້. 2.1 ກວດກາຄືນບັນດາບໍລິສັດນຳເຂົ້ານ້ຳມັນເຊື້ອໄຟ, ປ້ຳຈຳໜ່າຍນ້ຳມັນເຊື້ອໄຟ, ຖ້າມີປາກົດການລະເມີດ ຫຼື ດຳເນີນການບໍ່ສອດຄ່ອງ ແມ່ນໃຫ້ນຳໃຊ້ມາດຕະການເດັດຂາດ, ກ້າວໄປເຖິງການລັດສົມໃຫ້ສອດຄ່ອງກັບດຳລັດວ່າດ້ວຍທຸລະກິດນ້ຳມັນເຊື້ອໄຟ ສະບັບເລກທີ 559/ລບ ລົງວັນທີ 9 ກັນຍາ 2025. 2.2 ສ້າງຈິດສຳນຶກໃຫ້ພາກສ່ວນທີ່ກ່ຽວຂ້ອງ ແລະ ເຜີຍແຜ່ໃຫ້ປະຊາຊົນມີການປະຢັດໃນການນຳໃຊ້ນ້ຳມັນເຊື້ອໄຟ, ໃຫ້ໂຄສະນາປະຊາສຳພັນໃຫ້ສັງຄົມມີຄວາມເຊື່ອໝັ້ນຕໍ່ການນຳໃຊ້ລົດໄຟຟ້າ ແລະ ຂະຫຍາຍສະຖານີລົດໄຟຟ້າໃຫ້ຫຼາຍຂຶ້ນ. 2.3 ສົມທົບກັບກະຊວງໂຍທາທິການ ແລະ ຂົນສົ່ງ ກຳນົດໂຄງປະກອບຄ່າລາຄາຂົນສົ່ງສຳລັບຂະແໜງບໍລິການບຸລິມະສິດ ເພື່ອຄວບຄຸມລາຄາບໍລິການຂົນສົ່ງ ແລະ ໃຫ້ຄົ້ນຄວ້າມາດຕະການສົ່ງເສີມບັນດາບໍລິສັດໃຫ້ນຳໃຊ້ລົດຂົນສົ່ງໄຟຟ້າໃຫ້ກວມ 10% ຂຶ້ນໄປຂອງພາຫະນະຂົນສົ່ງທັງໝົດໃນປີ 2026 ໃຫ້ບັນດາບໍລິສັດກ່ຽວຂ້ອງມີແຜນການກະກຽມ ແລະ ເລີ່ມຈັດຕັ້ງປະຕິບັດ. 2.4 ໃຫ້ເອົາໃຈໃສ່ຕິດຕາມກວດກາຢ່າງໃກ້ຊິດ ເປົ້າໝາຍທີ່ສວຍໂອກາດຂຶ້ນລາຄາສິນຄ້າເກີນເຫດ ໃນຂອບເຂດຂະແໜງການຄວາມຮັບຜິດຊອບຂອງຕົນ ທີ່ຈະພາໃຫ້ເກີດບັນຫາເງິນເຟີ້ສູງຕາມມາ, ພ້ອມທັງໃຫ້ເອົາໃຈໃສ່ດັດສົມຫົວໜ່ວຍນຳເຂົ້າສິນຄ້າໃຫ້ເປັນຮູບປະທຳ. 2.5 ຄຸ້ມຄອງລາຄາສິນຄ້າກະສິກຳ ເປັນຕົ້ນແມ່ນລາຄາເຂົ້າ, ຊີ້ນ, ໄຂ່, ປາ ແລະ ພືດຜັກຕ່າງໆ ໃຫ້ຢູ່ໃນສະພາບປົກກະຕິ, ບໍ່ໃຫ້ເໜັງຕີງຫຼາຍ, ພ້ອມທັງສືບຕໍ່ປຸກລະດົມໃຫ້ມີການຜະລິດ ແລະ ການຊື້ຂາຍຢູ່ພາຍໃນປະເທດໃຫ້ຫຼາຍຂຶ້ນ, ເພື່ອເປັນການສົ່ງເສີມຜະລິດຕະພັນພາຍໃນໃຫ້ແຂງແຮງ. ສາມ, ໃຫ້ກະຊວງໂຍທາທິການ ແລະ ຂົນສົ່ງເປັນເຈົ້າການສົມທົບກັບຂະແໜງການທີ່ກ່ຽວຂ້ອງຂອງຂັ້ນສູນກາງ, ຄະນະກຳມະການປົກຄອງທ້ອງຖິ່ນ ແລະ ພາກສ່ວນຕ່າງໆ ຈັດຕັ້ງປະຕິບັດດັ່ງນີ້. 3.1 ສົມທົບກັບອົງການປົກຄອງນະຄອນຫຼວງວຽງຈັນ ຄົ້ນຄວ້າເຊື່ອມຕໍ່ໂຄງການ BRT ໃຫ້ເຂົ້າເຖິງສະຖານີລົດໄຟ ແລະ ສະໜາມບິນ, ໂດຍກຳນົດຈຸດດັ່ງກ່າວເປັນບ່ອນຂຶ້ນລົງລົດ ເພື່ອຫຼຸດຜ່ອນການແອອັດຂອງລົດ ໄປຮັບໄປສົ່ງຜູ້ໂດຍສານ ໃຫ້ລົດນຳໃຊ້ໂດຍສານສາທາລະນະ, ໂດຍສະເພາະແມ່ນລົດຂົນສົ່ງ BRT ໃຫ້ຫຼາຍຂຶ້ນ. ສະຖານທີ່ຈອດລົດທີ່ແອອັດ ແມ່ນໃຫ້ສິດລົດໄຟຟ້າໃນການຈອດກ່ອນລົດທີ່ນຳໃຊ້ນ້ຳມັນເຊື້ອໄຟ. 3.2 ໃຫ້ຄົ້ນຄວ້າປັບປຸງຄ່າທຳນຽມ ແລະ ຄ່າບໍລິການຕາມລັດຖະບັນຍັດສະບັບເລກທີ 002/ປປທ ທີ່ຕິດພັນກັບຂະບວນການຂຶ້ນທະບຽນ ແລະ ຂົນສົ່ງທາງບົກ, ໃຫ້ຫຼຸດຄ່າທຳນຽມ ແລະ ຄ່າບໍລິການຂອງຍານພາຫະນະໄຟຟ້າລົງ 30% ໂດຍເພີ່ມ 30% ຂອງຄ່າທຳນຽມ ແລະ ຄ່າບໍລິການດັ່ງກ່າວ ກັບຍານພາຫະນະທີ່ນຳໃຊ້ນ້ຳມັນເຊື້ອໄຟ. ນອກຈາກນັ້ນ, ໃຫ້ຄົ້ນຄວ້ານະໂຍບາຍຄ່າບໍລິການຈອດລົດຕາມແຄມທາງ ແລະ ນອກເສັ້ນທາງ ສຳລັບຍວດຍານພາຫະນະໄຟຟ້າຢ່າງເໝາະສົມ. 3.3 ໃຫ້ສົມທົບກັບຄະນະກຳມະການປົກຄອງນະຄອນຫຼວງວຽງຈັນ, ບັນດາແຂວງ ຂຶ້ນແຜນຄວາມຕ້ອງການນຳໃຊ້ນ້ຳມັນເຊື້ອໄຟຂອງບັນດາບໍລິສັດກໍ່ສ້າງພື້ນຖານໂຄງລ່າງໃຫ້ຮູ້ຈຳນວນ ແລະ ປະເພດນ້ຳມັນເຊື້ອໄຟລະອຽດ ເພື່ອຄົ້ນຄວ້າດຸ່ນດ່ຽງໃຫ້ໂຄງການໄດ້ຮັບການຈັດຕັ້ງປະຕິບັດຢ່າງຕໍ່ເນື່ອງ. ສີ່, ໃຫ້ກະຊວງການເງິນເປັນເຈົ້າການສົມທົບກັບຂະແໜງການທີ່ກ່ຽວຂ້ອງຂັ້ນສູນກາງ, ຄະນະກຳມະການປົກຄອງທ້ອງຖິ່ນ ແລະ ພາກສ່ວນຕ່າງໆ ຈັດຕັ້ງປະຕິບັດດັ່ງນີ້. ຄົ້ນຄວ້າປັບປຸງອັດຕາອາກອນຊົມໃຊ້ ອກຊ ສຳລັບພາຫະນະທີ່ນຳໃຊ້ນ້ຳມັນເຊື້ອໄຟ, ໂດຍປັບປຸງເພີ່ມອັດຕາ ອກຊ ຂຶ້ນຕາມຄວາມເໝາະສົມຂອງທຸກປະເພດພາຫະນະທີ່ນຳໃຊ້ນ້ຳມັນເຊື້ອໄຟ, ເພື່ອຊຸກຍູ້ໃຫ້ປະຊາຊົນຫັນມານຳໃຊ້ລົດໄຟຟ້າ. ຄົ້ນຄວ້າປັບປຸງຄອດໃນການນຳເຂົ້າລົດໄຟຟ້າໃຫ້ກະທັດຮັດ, ທັງຫຼຸດຜ່ອນຄ່າໃຊ້ຈ່າຍທີ່ບໍ່ຈຳເປັນສຳລັບການນຳເຂົ້າລົດໄຟຟ້າລົງ, ເພື່ອເປັນການສົ່ງເສີມການນຳໃຊ້ລົດໄຟຟ້າໃຫ້ແຂງແຮງກວ່າເກົ່າ, ຕາມທີ່ກຳນົດໄວ້ໃນມະຕິກອງປະຊຸມລັດຖະບານສະໄໝສາມັນປະຈຳເດືອນມັງກອນ ແລະ ກຸມພາ 2026 ສະບັບເລກທີ 03/ປບ ລົງວັນທີ 10 ມີນາ 2026. ສົມທົບກັບພາກສ່ວນທີ່ກ່ຽວຂ້ອງ ເພື່ອຫັນປ່ຽນການນຳໃຊ້ລົດບໍລິຫານລັດທີ່ນຳໃຊ້ນ້ຳມັນເຊື້ອໄຟ ມາເປັນລົດທີ່ນຳໃຊ້ພະລັງງານໄຟຟ້າ ຫຼື ພະລັງງານທົດແທນ, ພ້ອມທັງຈຳກັດການຊື້ພາຫະນະທີ່ນຳໃຊ້ນ້ຳມັນເຊື້ອໄຟທີ່ບໍ່ຈຳເປັນມາຮັບໃຊ້ໃນວຽກງານບໍລິຫານ ເພື່ອເປັນແບບຢ່າງ ແລະ ຫຼຸດຜ່ອນງົບປະມານເບີກຈ່າຍຄ່ານ້ຳມັນເຊື້ອໄຟໃນໄລຍະຍາວ. ສົມທົບກັບຄະນະກຳມະການປົກຄອງທ້ອງຖິ່ນ ແລະ ພາກສ່ວນທີ່ກ່ຽວຂ້ອງ ລົບລ້າງຍຸຕິການຈັດເກັບອາກອນລັກສະນະມອບເໝົາ ແລະ ເກັບຮູບແບບອື່ນໆ ທີ່ບໍ່ສອດຄ່ອງຕາມລະບຽບກົດໝາຍ, ໂດຍໃຫ້ຮີບຮ້ອນຄົ້ນຄວ້າອອກຄຳແນະນຳລະອຽດກ່ຽວກັບການຈັດເກັບພາຫະນະ ພັນທະທີ່ຕິດພັນກັບກິດຈະການຂົນສົ່ງສິນຄ້າພາຍໃນ ແລະ ຕ່າງປະເທດ ໃຫ້ຖືກຕ້ອງຕາມລະບຽບກົດໝາຍ ແລະ ປະຕິບັດໃນຂອບເຂດທົ່ວປະເທດ, ຫຼີກລ່ຽງການຈັດເກັບອາກອນຊ້ຳຊ້ອນ, ການຕັ້ງຈຸດເກັບ ຫຼື ເກັບແບບມອບເໝົາ ສິ່ງທີ່ສ້າງຄວາມຫຍຸ້ງຍາກ ແລະ ເພີ່ມຕົ້ນທຶນໃນການບໍລິການ ເພື່ອເປັນການສົ່ງເສີມ ແລະ ອຳນວຍຄວາມສະດວກໃຫ້ສັງຄົມ ແລະ ຜູ້ປະກອບການ. ສົມທົບກັບຂະແໜງການທີ່ກ່ຽວຂ້ອງຕີລາຄາເພື່ອປະເມີນຜົນກະທົບຈາກວິກິດທາງດ້ານພະລັງງານຂອງໂລກ ຕໍ່ການຂະຫຍາຍຕົວເສດຖະກິດແຫ່ງຊາດ ແລະ ສະຖຽນລະພາບທາງດ້ານເສດຖະກິດມະຫາພາກ ເພື່ອຮັບປະກັນໃຫ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດບັນລຸຕາມແຜນ. ໃຫ້ກະຊວງກະສິກຳ ແລະ ສິ່ງແວດລ້ອມ ເປັນເຈົ້າການສົມທົບກັບຂະແໜງການທີ່ກ່ຽວຂ້ອງຂັ້ນສູນກາງ, ຄະນະກຳມະການປົກຄອງທ້ອງຖິ່ນ ແລະ ພາກສ່ວນຕ່າງໆ ຈັດຕັ້ງປະຕິບັດດັ່ງນີ້. ໃຫ້ສົ່ງເສີມຊາວກະສິກອນ ແລະ ວິສາຫະກິດ ຫັນມາໃຊ້ພະລັງງານທົດແທນ ເຊັ່ນວ່າ ພະລັງງານແສງຕາເວັນ, ພະລັງງານລົມ, ພະລັງງານຊີວະພາບ ແລະ ຮີບຮ້ອນປັບປຸງຂະຫຍາຍລະບົບຊົນລະປະທານນ້ຳໄຫຼເອງ ໃຫ້ມີປະສິດທິພາບ ເພື່ອຫຼຸດຜ່ອນການໃຊ້ນ້ຳມັນເຊື້ອໄຟໃນການສູບນ້ຳ. ໃຫ້ຮີບຮ້ອນປັບປຸງປະສິດທິພາບການຜະລິດ, ການສົ່ງເສີມນຳໃຊ້ເຕັກໂນໂລຊີກະສິກຳທີ່ທັນສະໄໝ ເພື່ອປະຢັດນ້ຳມັນເຊື້ອໄຟ ເຊັ່ນວ່າ ນຳໃຊ້ເຕັກນິກໃນການກະເສດແບບປະຢັດນ້ຳ, ໃຊ້ເຕັກໂນໂລຊີ ເຊັ່ນວ່າ ໂດຣນ ແລະ ເຊັນເຊີ ເພື່ອຕິດຕາມ ແລະ ຈັດການການໃສ່ນ້ຳ, ປຸ໋ຍ ແລະ ຢາປາບສັດຕູພືດຢ່າງມີປະສິດທິພາບ. ໃຫ້ສົມທົບກັບທະນາຄານແຫ່ງ ສປປ ລາວ ຄົ້ນຄວ້າມາດຕະການສະໜັບສະໜູນທາງດ້ານການເງິນ ໃຫ້ສິນເຊື່ອດອກເບ້ຍຕ່ຳແກ່ຊາວກະສິກອນ ເພື່ອຊື້ປັດໄຈການຜະລິດ ແລະ ຫຼຸດຜ່ອນຜົນກະທົບຈາກລາຄານ້ຳມັນເຊື້ອໄຟທີ່ເພີ່ມຂຶ້ນ, ສົ່ງເສີມການ ແລະ ແນະນຳຊາວກະສິກອນປັບປ່ຽນການປູກພືດໄປສູ່ພືດທີ່ສ້າງລາຍໄດ້ສູງ ແລະ ມີຄວາມຕ້ອງການໃຊ້ນ້ຳມັນເຊື້ອໄຟໃນການຜະລິດຕ່ຳ ຫຼື ພືດທີ່ທົນທານຕໍ່ໄພແຫ້ງແລ້ງ, ພ້ອມທັງກຳນົດນະໂຍບາຍສົ່ງເສີມການລວມກຸ່ມ, ການສ້າງຄວາມເຂັ້ມແຂງໃຫ້ແກ່ກຸ່ມກະສິກອນ ເພື່ອຈັດຊື້ປັດໄຈການຜະລິດ ແລະ ການຂາຍຮ່ວມກັນ, ເຊິ່ງຈະຊ່ວຍເພີ່ມອຳນາດຕໍ່ລອງ ແລະ ຫຼຸດຜ່ອນຕົ້ນທຶນຕໍ່ຫົວໜ່ວຍ. ຄົ້ນຄວ້າສ້າງຄັງສຳຮອງສະບຽງອາຫານ ເພື່ອຮັບປະກັນຄວາມໝັ້ນຄົງທາງດ້ານສະບຽງອາຫານ ໃນກໍລະນີທີ່ລາຄານ້ຳມັນເຊື້ອໄຟເພີ່ມຂຶ້ນ ສົ່ງຜົນກະທົບຕໍ່ການຜະລິດ. ຄົ້ນຄວ້ານະໂຍບາຍການຫຼຸດຜ່ອນພາສີ ຫຼື ຍົກເວັ້ນພາສີນຳເຂົ້າວັດຖຸດິບທີ່ນຳມາຜະລິດຝຸ່ນ, ປຸ໋ຍ ແລະ ຫົວອາຫານສັດ, ເຊິ່ງເປັນປັດໄຈໃນການຜະລິດທີ່ສຳຄັນ ເພື່ອນຳມາຊຸກຍູ້ສົ່ງເສີມການຜະລິດຢູ່ພາຍໃນ. ຮີບຮ້ອນຄິດໄລ່ ແລະ ເກັບກຳສັງລວມຂໍ້ມູນຄວາມຕ້ອງການພາຫະນະ ແລະ ບັນດາເຄື່ອງມືທີ່ຕິດພັນກັບການຜະລິດທີ່ນຳໃຊ້ນ້ຳມັນເຊື້ອໄຟ ແລະ ກວດກາປະເມີນມູນຄ່າໂຄງການຊົນລະປະທານຄືນໃໝ່ ເພື່ອດັດສົມມູນຄ່າໂຄງການທີ່ໄດ້ຮັບຜົນກະທົບໂດຍກົງຈາກວິກິດການນ້ຳມັນເຊື້ອໄຟ, ພ້ອມທັງຄົ້ນຄວ້າກຳນົດນະໂຍບາຍ, ມາດຕະການ ແລະ ວິທີແກ້ໄຂຢ່າງຈະແຈ້ງ ເພື່ອບໍ່ໃຫ້ສົ່ງຜົນກະທົບຕໍ່ກຳລັງຜະລິດໃນໄລຍະສັ້ນ ແລະ ໄລຍະຍາວ. ໃຫ້ທະນາຄານແຫ່ງ ສປປ ລາວ ເປັນເຈົ້າການສົມທົບກັບຂະແໜງການທີ່ກ່ຽວຂ້ອງ, ຂັ້ນສູນກາງ, ຄະນະກຳມະການປົກຄອງທ້ອງຖິ່ນ ແລະ ພາກສ່ວນຕ່າງໆ ຈັດຕັ້ງປະຕິບັດ ດັ່ງນີ້: ປະສານສົມທົບກັນຢ່າງໃກ້ຊິດກັບບັນດາທະນາຄານທຸລະກິດ, ສ້າງກົນໄກຈັດສັນ ແລະ ກະກຽມເງິນຕາຕ່າງປະເທດ ໃຫ້ແກ່ບໍລິສັດຜູ້ນຳເຂົ້ານ້ຳມັນເຊື້ອໄຟທີ່ມີຕົວຕົນແທ້ໃຫ້ພຽງພໍ ແລະ ທັນສະພາບ. ຄົ້ນຄວ້າກົນໄກຜ່ອນຜັນທາງດ້ານລະບຽບການທີ່ຈຳເປັນທີ່ກ່ຽວຂ້ອງໃຫ້ກັບບັນດາທະນາຄານທຸລະກິດທີ່ສະໜອງສິນເຊື່ອໃຫ້ແກ່ບໍລິສັດນ້ຳມັນເຊື້ອໄຟໃນໄລຍະທີ່ມີວິກິດນີ້ໃຫ້ມີຄວາມຄ່ອງຕົວ ເພື່ອຮັບປະກັນນຳໃຊ້ເຂົ້າ ຂໍໂທດເຈົ້າ ເພື່ອຮັບປະກັນການນຳເຂົ້ານ້ຳມັນເຊື້ອໄຟໃຫ້ພຽງພໍ ແລະ ທັນສະພາບການ. ແລ້ວສຳລັບພາກທຸລະກິດ ເປັນຕົ້ນແມ່ນສະມາຄົມນ້ຳມັນເຊື້ອໄຟ ແລະ ໄອແກັດ ຕ້ອງສົມທົບກັບບັນດາບໍລິສັດນຳເຂົ້ານ້ຳມັນເຊື້ອໄຟ, ຮັບປະກັນການຂົນສົ່ງ, ການກະຈາຍນ້ຳມັນເຊື້ອໄຟໃຫ້ແກ່ບັນດາປ້ຳນ້ຳມັນຕົວແທນ ຕາມຈຳນວນທີ່ໄດ້ນຳເຂົ້າຕົວຈິງ, ບໍ່ໃຫ້ມີການຫັກນ້ຳມັນເຊື້ອໄຟ. ຕໍ່ກັບປ້ຳຕົວແທນຈຳໜ່າຍ ຕ້ອງເປີດບໍລິການ ແລະ ຈຳໜ່າຍນ້ຳມັນເຊື້ອໄຟ, ບໍ່ໃຫ້ມີການກັກຕຸນ ໂດຍມອບໃຫ້ທາງກະຊວງອຸດສາຫະກຳ ແລະ ການຄ້າ ຊີ້ນຳຂະແໜງການຢູ່ທ້ອງຖິ່ນ ແລະ ກວດກາ ແລະ ມີການມາດຕະການຢ່າງເຂັ້ມງວດຕໍ່ຜູ້ລະເມີດ. ໃຫ້ບັນດາຫົວໜ່ວຍທຸລະກິດຕ່າງໆ ທີ່ດຳເນີນການກໍ່ສ້າງພື້ນຖານໂຄງລ່າງຂອງເຂດແຮ່ທາດ, ເຂດນິຄົມອຸດສາຫະກຳ ແລະ ອື່ນໆ, ພື້ນຖານຄວາມຕ້ອງການຊົມໃຊ້ນ້ຳມັນເຊື້ອໄຟຂອງຕົນຢ່າງລະອຽດຈະແຈ້ງ ທາງດ້ານຈຳນວນ ແລະ ຈຸດປະສົງການນຳໃຊ້. ໃຫ້ບໍລິສັດທີ່ມີສາງສຳຮອງນ້ຳມັນເຊື້ອໄຟ ນຳເຂົ້ານ້ຳມັນເຊື້ອໄຟເພື່ອແຮ່ສຳຮອງໃຫ້ໄດ້ຕາມແຜນການ. ໃຫ້ກວດກາບັນດາສາງທີ່ມີໃນປັດຈຸບັນ, ແຜນການສ້າງສາງເກັບມ້ຽນນ້ຳມັນເຊື້ອໄຟຢູ່ສາມພາກ ແລະ ສາງສຳຮອງນ້ຳມັນເຊື້ອໄຟຢູ່ປະເທດເພື່ອນມິດ, ຮັບປະກັນໃຫ້ມີນ້ຳມັນເຊື້ອໄຟແຮ່ສຳຮອງໄວ້ຈຳໜ່າຍຢ່າງພຽງພໍ. ແປດ ໃຫ້ຄະນະກຳມະການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງສັງຄົມຕ່າງໆ ເປັນເຈົ້າການເພີ່ມທະວີໂຄສະນາ, ເຜີຍແຜ່ແນວທາງນະໂຍບາຍ ແລະ ບັນດານິຕິກຳຂອງລັດ, ປຸກລະດົມ ແລະ ສ້າງຈິດສຳນຶກໃຫ້ຄົນພາຍໃນ ໃນຊາດ ມີສະຕິຕໍ່ຊາດ, ປຸກລະດົມທາງດ້ານການເມືອງ, ແນວຄິດ, ພະນັກງານ, ທະຫານ, ຕຳຫຼວດ, ບຸກຄົນ, ນິຕິບຸກຄົນ, ຜູ້ປະກອບການໃນປະຊາຊົນລາວເຜົ່າ ໃຫ້ຮັບຮູ້ ແລະ ເຂົ້າໃຈ, ພ້ອມທັງປະກອບສ່ວນເຂົ້າໃນການກະກຽມຮັບມືຕໍ່ກັບຜົນກະທົບຕໍ່ ສປປ ລາວ ເນື່ອງຈາກລາຄານ້ຳມັນເຊື້ອໄຟທີ່ເພີ່ມສູງຂຶ້ນ ແລະ ອາດມີການຂາດແຄນ ເຊິ່ງຈະສົ່ງຜົນກະທົບຕໍ່ການຜະລິດ ແລະ ຕໍ່ຕ່ອງໂສ້ການສະໜອງ, ໂດຍສະເພາະແມ່ນຕົ້ນທຶນຄ່າຂົນສົ່ງ ແລະ ຈະສົ່ງຜົນຕໍ່ລາຄາສິນຄ້າ ແລະ ຄ່າບໍລິການ, ກໍຄືເງິນເຟີ້ທີ່ຈະເພີ່ມສູງຂຶ້ນ. ໃຫ້ພລິກວິກິດໃຫ້ເປັນໂອກາດໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ເຊີດຊູຈິດໃຈຮັກຊາດ, ເອກະລາດເປັນເຈົ້າຕົນເອງ, ເພິ່ງຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ຕິດພັນກັບການສ້າງພື້ນຖານເສດຖະກິດເຊື່ອມໂຍງກັບເພື່ອນມິດພາກພື້ນ ແລະ ສາກົນ ໃນການປະຕິບັດພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ໃຫ້ເອົາໃຈໃສ່ຕິດພັນກັບຂ່າວສານຈາກແຫຼ່ງທີ່ໜ້າເຊື່ອຖືໄດ້ຈາກທາງການ, ມີການພິຈາລະນາກັ່ນກອງຕໍ່ແຫຼ່ງຂ່າວສານ ແລະ ເນື້ອໃນຢ່າງຖືກຕ້ອງ, ສະກັດກັ້ນ ແລະ ແກ້ໄຂບັນດາປາກົດການຫຍໍ້ທໍ້ຕ່າງໆ ທີ່ສົ່ງຜົນກະທົບຕໍ່ຄວາມເປັນລະບຽບຮຽບຮ້ອຍ ແລະ ຄວາມສະຫງົບປອດໄພໃນສັງຄົມ. ຫຼີກເວັ້ນການສົ່ງຕໍ່ຂໍ້ມູນທີ່ບໍ່ຮູ້ແຫຼ່ງທີ່ມາ, ເຊິ່ງສ້າງຄວາມວຸ່ນວາຍສັບສົນໃຫ້ແກ່ສັງຄົມ. ໃຫ້ບັນດາກະຊວງ, ອົງການທຽບເທົ່າກະຊວງ, ຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ຄະນະກຳມະການປົກຄອງແຂວງໃນຂອບເຂດທົ່ວປະເທດ ອອກນິຕິກຳຜັນຂະຫຍາຍຈັດຕັ້ງປະຕິບັດໃຫ້ລະອຽດ, ພ້ອມທັງໂຄສະນາເຜີຍແຜ່ເຊື່ອມຊຶມ ແລະ ຊີ້ນຳໃຫ້ຂະແໜງການໃນຄວາມຮັບຜິດຊອບຂອງຕົນ, ນັກທຸລະກິດ, ຜູ້ປະກອບການມີຄວາມເຂົ້າໃຈ ແລະ ຈັດຕັ້ງປະຕິບັດຢ່າງເຂັ້ມງວດ. ໃຫ້ບັນດາກະຊວງ, ອົງການທຽບເທົ່າກະຊວງ, ຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ຄະນະກຳມະການປົກຄອງແຂວງ, ອົງການຈັດຕັ້ງຕ່າງໆ ຈັດຕັ້ງປະຕິບັດຄຳສັ່ງສະບັບນີ້ໃຫ້ໄດ້ຮັບຜົນດີ ແລະ ມີປະໂຫຍດທີ່ສຸດ ແລະ ມີປະສິດທິຜົນທີ່ສຸດ. ກໍໃນກໍລະນີທີ່ມີການລະເມີດ ແມ່ນໃຫ້ດຳເນີນການຕາມກົດໝາຍ ແລະ ລະບຽບຢ່າງເຂັ້ມງວດ. ນອກຈາກນັ້ນ ເພິ່ນກໍມອບໃຫ້ຄະນະສະເພາະກິດແກ້ໄຂບັນຫານ້ຳມັນເຊື້ອໄຟ ຕິດຕາມຊຸກຍູ້ ແລະ ກວດກາການຈັດຕັ້ງປະຕິບັດຄຳສັ່ງສະບັບນີ້ ແລະ ລາຍງານໃຫ້ທ່ານນາຍົກລັດຖະມົນຕີໃນແຕ່ລະວັນ, ອາທິດ, ເດືອນ, ໄຕມາດ, 6 ເດືອນ ແລະ ປະຈຳປີ ໃນໄລຍະທີ່ຍັງມີວິກິດການທີ່ເກີດຂຶ້ນ. ຄຳສັ່ງສະບັບນີ້ມີຜົນສັກສິດນັບຕັ້ງແຕ່ມື້ລົງລາຍເຊັນເປັນຕົ້ນໄປ. ນາຍົກລັດຖະມົນຕີ ສອນໄຊ ສີພັນດອນ. ເອົາ ເຈົ້າທ່ານຜູ້ຊົມ, ນີ້ຖືວ່າເປັນຂ່າວດ່ວນທີ່ສຸດທີ່ນຳມາຝາກມາຕ້ອນ. ຖ້າຫາກວ່າອ່ານກຶກໆກະໆແດ່ ກໍຕ້ອງຂໍອະໄພ ເນື່ອງຈາກວ່າມັນມີເນື້ອໃນຄ່ອນຂ້າງວ່າຫຼາຍ, ສະນັ້ນແອດມິນກໍຂ້ຽວອ່ານຫັ້ນລະເຈົ້າທ່ານຜູ້ຊົມ. ຂອບໃຈຫຼາຍໆ, ສະບາຍດີເຈົ້າ.